ໃຫ້ຊະ ຫຼາຍຄົນກໍຄິດສົງໄສໄດ້ວ່າ ນ້ອງອອງນີ້ໄດ້ເງິນເດືອນໜ້ອຍລາອອກ. ແຕ່ກ່ອນໄດ້ເງິນເດືອນຫຼາຍ 50 ລ້ານກໍໄດ້ 20 ລ້ານກໍໄດ້ 30 ລ້ານກໍໄດ້ ຕົກມາປັດຈຸບັນນີ້ໄດ້ເດືອນ 10 ປາຍລ້ານ ນ້ອງອອງຈຶ່ງອອກ. ອັນນັ້ນມັນບໍ່ກ່ຽວກັນດອກທຸກຄົນເອີຍ ຊິໜ້ອຍຫຼືຊິຫຼາຍຫັ້ນ ຍາມມີເຮົາກໍມີຄືທຸກຄົນຫັ້ນແຫຼະ. ບາງຄົນກໍຍາມລວຍກໍລວຍແທ້ລວຍວ່າເນາະ ຍາມບໍ່ມີເຮົາກໍບໍ່ມີຫັ້ນນະ ເຮົາກໍຈົນແບບແທບຊິຫາຫຍັງບໍ່ໄດ້. ມັນກໍປຽບນ້ຳຂຶ້ນລະຮີບຕັກ ນ້ຳບົກລະກໍບໍ່ໄດ້ຫັ້ນແຫຼະທຸກຄົນ ປະມານນັ້ນເນາະ. ອັນສ່ວນເງິນເດືອນຫຼາຍນັ້ນ ນ້ອງອອງຊິເວົ້າໃຫ້ຟັງເດີ ບໍ່ເຮັດວຽກ ບໍ່ດີ້ນລົນແທ້ໆ ເຮົາກໍບໍ່ໄດ້ດອກເງິນເດືອນຫຼາຍຫັ້ນ ກໍປົກກະຕິຂອງເງິນເດືອນຫັ້ນແຫຼະ. ແຕ່ວ່າອັນນີ້ເຮົາເຮັດໄດ້ເນາະ. ຊັ້ນວ່າພໍ່ບອຍໃຫ້ກຳນົດຊະ ຄລິບນີ້ເຈົ້າຕ້ອງແຕກແສນວິວເດີ ແຕກແສນໄລເດີ ເຈົ້າຈຶ່ງໄດ້. ບາງຄລິບນ້ອງອອງໄດ້ 5 ລ້ານພຸ້ນນະ ບາງຄລິບນະ ຄລິບດຽວໄດ໋ທຸກຄົນ. ອັນນັ້ນແລ້ວແຕ່ຜູ້ເຮັດໄດ້ກັບເຮັດບໍ່ໄດ້ເນາະ. ສຳລັບນ້ອງອອງນະ ເຮັດໄດ້ ນ້ອງອອງຈຶ່ງໄດ້ສ່ຳນັ້ນ. ກ່ຽວກັນທຸກຄົນ ຢູ່ທີ່ໃຈທີ່ແບບວ່າ ເຮົາແບບສູ້ໄປນຳກັນ ເຮົາຮັກບໍລິສັດ. ນ້ອງອອງຢູ່ຊຸມື້ນີ້ກະ ນ້ອງອອງກໍບໍ່ໄດ້ຄ່ອຍເຫັນແກ່ໂຕວ່າເງິນເດືອນໜ້ອຍເງິນເດືອນຫຼາຍລະ ກູຊິບໍ່ເຮັດບໍ່. ນ້ອງອອງກໍເຮັດສະໝ່ຳສະເໝີ ກໍແລ້ວແຕ່ເນາະ ກໍແລ້ວແຕ່ເຈົ້ານາຍ ຫຼືວ່າຫົວໜ້າທີ່ແບບວ່າຊິໃຫ້ເງິນເດືອນໜ້ອຍ ຫຼືເງິນເດືອນຫຼາຍ. ສຳລັບນ້ອງອອງກໍຍັງຄືເກົ່າ ແຕ່ວ່າເຮົາຢາກພັກ ເຮົາມາຢູ່ບ້ານເຮົານະທຸກຄົນ ຢາກພັກຜ່ອນແດ່. ນ້ອງອອງກໍເມື່ອຍຫຼາຍແລ້ວ ເຮັດວຽກມາກະເນາະ ກໍຢາກມາພັກຜ່ອນ ຢາມບ້ານ ຢາກມີຄວາມສຸກແດ່. ປະສາດດຽວຊິເຮັດແຕ່ງານ ເຮັດແຕ່ງານມັນກະເມື່ອຍ ມັນກະທໍ້ ມັນກະຢາກມາບ້ານແຫຼະທຸກຄົນ. ສ່ຳນີ້ລະເນາະ ນ້ອງອອງຄິດຜິດຫຼືຄິດຖືກກະເມັ້ນມາບອກກັນແດ່ ຊິໄດ້ປັບປຸງ. ຖ້ານ້ອງອອງເວົ້າຜິດກະຂໍໂທດນຳທຸກຄົນເນາະ. ສຳລັບວ່າເງິນເດືອນໜ້ອຍຫຼືເງິນເດືອນຫຼາຍບໍ່ກ່ຽວກັນເນາະ ນ້ອງອອງນະ ຂໍພຽງແຕ່ຈິງໃຈຕໍ່ກັນກໍພໍແລ້ວ. ນີ້ມີລຸ້ນໂຊກເດີທຸກຄົນ ກ່ອນປີໃໝ່ເນາະ ເອົາໄປໂລດນີ້ ລຸ້ນເງິນລຸ້ນຄຳ ລົດຣີໂວຍັງບໍ່ເປັນຂອງໃຜ ໃຜຢາກໄດ້ພິມມາເລີຍເດີ ໜຶ່ງແຖມໜຶ່ງ ສອງແຖມສອງ ສົ່ງຟຣີ ຮີບມາເອົາມາຈັດ.